ຕໍ່ນ້ຳທຳມະຊາດມາເນາະ, ນ້ຳສາມາດກິນໄດ້ເນາະ. ບໍ່ຈັກເນາະ ໂບຮານອີ່ຫຍັງ ນ້ຳທຳມະຊາດເນາະ. ມາປ່າທຸກຄັ້ງກໍ ຖ້າບໍ່ມີນ້ຳມັນຕ້ອງສາມາດກິນໄດ້ເລີຍເນາະ. ດຽວເຮົາຈະເອົາຕຸກມາໃສ່ກັນ. ຈະເປັນຄລິບໃນເວລາຕັດໜໍ່ກັນ. ໃນປ່າໜໍ່ສັນເນາະ, ເຮົາກຳລັງຈະໄປຊອກໜໍ່ ໜໍ່ອີກເນາະ, ເກັບໜໍ່ສັນ. ໄປກັນເລີຍ. ມັນຈະຢູ່ສູງແລ້ວເນາະ, ຍາມນີ້ເດືອນ 11 12 ແລ້ວ ມັນຈະຢູ່ສູງແລ້ວ. ສະນັ້ນເຮົາໄດ້ບັ້ນລົງມາເນາະ. ຄືຜັກສະເລ່ຍເນາະ ທີ່ໄປແກງໃສ່ໜໍ່ສັນເນາະ ແກງໃສ່ໜໍ່ສັນ ມັນຈະເປັນສີຂົມໆໜ້ອຍໜຶ່ງ. ນີ້ເຮົາເກັບຮາກມັນ ຈຶ່ງປົ່ງມາເທື່ອໜ້າຈຶ່ງສາມາດເກັບໄດ້. ນີ້ເນາະ ມັນຫາຍາກ ເຂົາເຈົ້າກໍເດັດເອົາ ເຮົາກໍເດັດເອົາ ເພາະວ່າມັນຄົນຫຼາຍເດັດຫຼາຍ ເພື່ອຄົນມາຕາມຫຼັງສາມາດເອົາໄດ້ເນາະ ເຮົາຈະບໍ່ລົກ. ມັນມີບ້ານບໍ່ເລັກບໍ່ນ້ອຍ. ຜັກສະເລ່ຍໄປແກງໃສ່ໜໍ່ສັນ. ຈອດລົດຄົມໆນິດໜຶ່ງເນາະ.